ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການນິວບີ້ ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການອີກເຊັ່ນເຄີຍ. ຫຼັງຈາກທີ່ຕອນກ່ອນໆນີ້ເນາະ ຈິນດາພາກັນລົມເລື່ອງວຽກ ເລື່ອງເວລາໄປສະໝັກຕ່າງໆ ຫຼາຍບ່ອນແມ່ນບໍ່? ມື້ນີ້ຈິນດາມີເທັກນິກສຳລັບຄົນທີ່ເວົ້າບໍ່ເກັ່ງ ແຕ່ບໍ່ຮູ້ວ່າຈະຕ້ອງໄປສຳພາດວຽກ ຈະຕ້ອງກຽມໂຕຫຍັງແດ່. ການສຳພາດວຽກນີ້ສ່ວນຫຼາຍກໍຈະກົດດັນຢູ່ແລ້ວແມ່ນບໍ່? ເນື່ອງຈາກວ່າເຮົານີ້ເອົາຄວາມຄາດຫວັງເນາະ ໄປຖິ້ມໃສ່ບ່ອນຕອນສຳພາດ ຫຼືວ່າຕອນທີ່ເຮົາສຳພາດຢູ່. ບາງເທື່ອອາດຈະຄິດວ່າສຳພາດດີແລ້ວ ແຕ່ຜົນອອກມາກັບບໍ່ດີເທົ່າທີ່ຄວນ. ໂດຍສະເພາະວ່າຄົນທີ່ເປັນຄົນເວົ້າໜ້ອຍ ຫຼືວ່າເຂົ້າກັບຄົນບໍ່ເກັ່ງ ແລະ ເປັນຄົນທີ່ມັກຢູ່ຄົນດຽວເປັນຕົ້ນທຶນຢູ່ແລ້ວນີ້ ອາດຈະເຮັດໃຫ້ເປັນເລື່ອງໃຫຍ່ເນາະ. ແຕ່ເຮົາມີວິທີທີ່ຈະຕ້ອງກຽມໂຕ ແລະ ຈະຕ້ອງກຽມໂຕໃຫ້ຫຼາຍກວ່າຄົນອື່ນຢູ່ສະເໝີ. ບໍ່ຕ້ອງຫ່ວງເດີ້ ເພາະວ່າມື້ນີ້ຈິນດາມີວິທີການສຳພາດວຽກສຳລັບຄົນທີ່ບໍ່ກ້າສະແດງອອກ ເພື່ອຈະຊ່ວຍເພີ່ມຄວາມໝັ້ນໃຈ. ລອງມາຟັງເບິ່ງເດີ້. ໜຶ່ງ ຄື ວາງແຜນກຽມໂຕສຳພາດໃຫ້ດີ. ເຖິງວ່າຊີວີຂອງເຮົາຈະດີຢູ່ແລ້ວ ແລ້ວກະໂຄເວີເລັດເຕີນີ້ຈະຕ້ອງໂດດເດັ່ນກວ່າໝູ່ ເນື່ອງຈາກວ່າເຮົາອາດຈະບໍ່ຮູ້ເນາະວ່າໂຄເວີເລັດເຕີ ຫຼືວ່າຊີວີຂອງເຮົາຈະມັດໃຈຜູ້ສຳພາດໄດ້ແນວໃດ. ແຕ່ບັນຫາໃຫຍ່ນີ້ມັນຂຶ້ນຢູ່ຕອນທີ່ເຮົາໄປສຳພາດ. ຖ້າຊີວີ ແລະກະໂຄເວີເລັດເຕີຂອງເຮົາຜ່ານຜູ້ສຳພາດແລ້ວ, ເຮົາຈະຕ້ອງໄດ້ເວົ້າ ຫຼືວ່າເຂົ້າໄປສຳພາດກັບເຂົາເຈົ້າອີກ. ຫັ້ນອາດຈະຮູ້ສຶກອຶດອັດ ແລະກະບໍ່ເປັນໂຕຂອງຕົວເອງ ເນື່ອງຈາກວ່າອາດຈະມີຫຼາຍໆປັດໄຈເນາະ. ສະນັ້ນແຫຼະ ການວາງແຜນນີ້ຈຶ່ງເປັນວິທີທີ່ດີທີ່ສຸດ. ແລະ ເຮົາກໍຕ້ອງວິເຄາະພ້ອມເດີ້. ຈິນດາຈະແນະນຳວ່າເຮົາຕ້ອງວິເຄາະວ່າຕຳແໜ່ງທີ່ເຮົາໄປສະໝັກຫັ້ນເປັນຕຳແໜ່ງຫຍັງ, ເໝາະສົມກັບເຮົາບໍ່. ບາງເທື່ອເນາະ ຕຳແໜ່ງທີ່ເຮົາໄປສະໝັກອາດຈະບໍ່ໄດ້ໃຊ້ເທັກນິກໃນການເວົ້າຫຼາຍກໍມີ. ຖ້າສົມມຸດວ່າເຮົາຈະຕ້ອງໄປສະໝັກວຽກທີ່ຈະຕ້ອງໄດ້ເວົ້າ ໄດ້ວ່າ ຫຼືວ່າສະແດງອອກ, ອາດຈະຕ້ອງທົບທວນເບິ່ງເນາະວ່າເຮົາມາປັບປຸງ ຫຼືວ່າຕ້ອງໃຊ້ຫຍັງແດ່. ຢ່າລືມເດີ້ວ່າຫາຄຳຖາມເນາະທີ່ໃຊ້ໃນການສຳພາດວຽກ. ສ່ວນຫຼາຍກໍຈະເປັນຄຳຖາມພື້ນຖານ ເຊັ່ນ ການແນະນຳຕົນເອງ, ເລົ່າເຖິງປະສົບການທີ່ເຄີຍເຮັດວຽກຜ່ານມາ ຫຼືວ່າອາດຈະບອກໃຫ້ເຫັນເຖິງແຜນໃນອະນາຄົດ ຫຼືວ່າເຊັ່ນ ອີກ 5 ປີຕໍ່ໜ້າເຈົ້າຈະເຮັດແນວໃດໃນອົງກອນ ຫຼືວ່າກັບໂຕເຈົ້າເອງ. ເຊິ່ງຄຳຖາມເຫຼົ່ານີ້ ຖ້າເຮົາຕອບໄດ້ຢ່າງໝັ້ນໃຈເນາະ ຈະເປັນຜົນດີຕໍ່ເຮົາໃນການສຳພາດເດີ້. ນອກຈາກນີ້ ຖ້າການວາງແຜນ ເຮົາມີການວາງແຜນທີ່ຄົບຖ້ວນແລ້ວ, ເຮົາຈະຕ້ອງເບິ່ງສະຖານທີ່ ຫຼືວ່າໂລເຄຊັນຕ່າງໆເນາະ ທີ່ເຮົາຈະໄປສຳພາດວຽກພ້ອມ. ຂໍ້ທີສອງ ຈະເປັນອັດວິດີໂອສຳພາດ. ແນ່ ຖ້າຟັງວ່າອັດວິດີໂອອາດຈະຄິດວ່າມັນຍາກແມ່ນບໍ່? ບາງເທື່ອເນາະ ການອັດວິດີໂອເຮົາບໍ່ໄດ້ໃຊ້ຕົ້ນທຶນຫຼາຍໃດ໋ ສຳລັບຄົນທີ່ຂີ້ອາຍ ແລະກະບໍ່ມັກເວົ້າ. ເຮົາຈະຕ້ອງໄປໃຫ້ຄົນອື່ນ, ລົບກວນຄົນອື່ນມາຊ່ອຍເຫຼືອ, ບາງຄັ້ງອາດຈະຄິດວ່າລົບກວນເນາະ. ໂຕນີ້ເລີຍຈຶ່ງເປັນທາງອອກທີ່ດີທີ່ສຸດ, ເນື່ອງຈາກວ່າການສຳພາດໃນອັດວິດີໂອຕົນເອງຫັ້ນນະ, ເຮົາຈະສາມາດອັດໄດ້ຢູ່ຫ້ອງ ແລ້ວມີແຕ່ເຮົາຄົນດຽວທີ່ເຫັນວິດີໂອນັ້ນ, ໃຊ້ເງິນລົງທຶນໜ້ອຍທີ່ສຸດ ແລ້ວກະເວລາທີ່ປະຢັດທີ່ສຸດ ເພາະວ່າບໍ່ໄດ້ອອກນອກສະຖານທີ່ອື່ນເດ. ແຕ່ກະສາມາດເຫັນຈຸດບົກຜ່ອງໄດ້ລາຍລະອຽດທີ່ຊັດເຈນ, ເນື່ອງຈາກວ່າເວລາທີ່ເຮົາຖ່າຍວິດີໂອເນາະ ເຮົາຈະເຫັນວ່າເຮົາສຳພາດ ຫຼືວ່າຖືກຜູ້ສຳພາດນີ້ຈະຕ້ອງເວົ້າແນວໃດ, ສຽງຂອງເຮົາເດ, ສາຍຕາ, ທ່າທາງ, ການນຸ່ງເຄື່ອງເນາະ, ເຮົາຈະເຫັນພາບລວມ ແລະກະອົງປະກອບລວມຂອງຕົນເອງ. ສະນັ້ນ ລອງຝຶກເບິ່ງກ້ອງ ແລະກະຍິ້ມໃຫ້ເປັນທຳມະຊາດ. ຕ້ອງສັງເກດຕົນເອງເດີ້ວ່າຄຳເວົ້າທີ່ອອກໄປຫັ້ນ ຕອນເຮົາສຳພາດຫັ້ນນະ ຈະເປັນຄຳເວົ້າແນວໃດ, ຕົງຕາມສະຄຣິບທີ່ເຮົາກຽມໄວ້ບໍ່, ເພາະວ່າເຮົາຈະສາມາດພັດທະນາບຸກຄະລິກຂອງເຮົາໄປພ້ອມໆກັນນຳເດີ້. ຂໍ້ສາມ ບໍ່ໂອ້ອວດ ແຕ່ບໍ່ຖ່ອມໂຕຈົນເກີນໄປ. ເນື່ອງຈາກວ່າຄົນທີ່ບໍ່ກ້າເວົ້າ, ບໍ່ກ້າສະແດງອອກເນາະ, ຖ້າອາດຈະສະແດງແຕ່ຜົນງານຢູ່ໃນຊີວີ ຫຼືວ່າໂຄເວີເລັດເຕີຫັ້ນນະ, ບາງຄັ້ງ HR ຫຼືວ່າຜູ້ສຳພາດຂອງເຮົານະ ອາດຈະຢາກເຫັນສິ່ງທີ່ເຮົານຳສະເໜີຫຼາຍກ່ອນ, ຈະເຮັດໃຫ້ເສຍປຽບຄູ່ແຂ່ງໄດ້ໃດ໋, ເນື່ອງຈາກວ່າເຮົາບໍ່ຮູ້ເນາະວ່າຄູ່ແຂ່ງຂອງເຮົານະ ເຂົາເຈົ້າຈະມີເທັກນິກໃນການເວົ້າແນວໃດ. ລອງປັບມຸມມອງເບິ່ງເດີ້ວ່າ ເຮົາຈະມີເທັກນິກແນວໃດໃນການເວົ້າ? ເນື່ອງຈາກວ່າຖ້າເຮົາເວົ້າເນາະ ຫຼືວ່າເຮົາເລົ່າປະສົບການດ້ວຍຕົນເອງ ຈະຊື້ໃຈ ຫຼືວ່າເຮັດໃຫ້ຜູ້ສຳພາດນັ້ນຕັດສິນໃຈກ່ຽວກັບເຮົາງ່າຍຂຶ້ນ. ຂໍ້ສີ່ ຂໍ້ສຸດທ້າຍເນາະ ບອກຂໍ້ດີຂອງຕົນເອງໄປເລີຍ. ເນື່ອງຈາກວ່າຄົນທີ່ເວົ້າບໍ່ເກັ່ງເນາະ ເຮົາກໍບໍ່ໄດ້ມີພຽງແຕ່ຂໍ້ເສຍ ເຮົາກໍຈະມີຂໍ້ດີອີກຫຼາຍຢ່າງ ອາດຈະຍົກຕົວຢ່າງຂອງຕົນເອງເນາະ ບາງເທື່ອເວົ້າບໍ່ເກັ່ງ ແຕ່ເປັນຜູ້ຟັງທີ່ດີ ຮັບຟັງຄວາມເຫັນຂອງຄົນອື່ນເນາະ. ໃນຂະນະດຽວກັນ ບາງເທື່ອເຮົາກໍອາດເຂົ້າໃຈຄົນທີ່ເວົ້າບໍ່ເກັ່ງຄືເຮົາຢູ່ໃນທີມດຽວກັນເນາະ ແລະ ເຮົາອາດຈະມີວິທີແນະນຳເຂົາເຈົ້າ ຫຼືວ່າມີວິທີແນະນຳຄົນໃນທີມ ເນື່ອງຈາກວ່າເຮົາກໍເຄີຍມີປະສົບການເຫຼົ່ານີ້ມາກ່ອນແມ່ນບໍ່? ຈີນາຈະສະຫຼຸບໃຫ້ຟັງເດີ້ ສີ່ຂໍ້ທີ່ເວົ້າໄປຄື ຂໍ້ທຳອິດເນາະ ຕ້ອງວາງແຜນກຽມໂຕສຳພາດໃຫ້ດີ ຄືເຮົາຈະຕ້ອງມີການວາງແຜນໃນການສຳພາດເນາະ ບໍ່ວ່າຈະເປັນການແນະນຳຕົນເອງ, ສະຖານທີ່ທີ່ເຮົາຈະໄປສຳພາດ. ສອງ ຄືໃຊ້ເທັກນິກການອັດວິດີໂອສຳພາດເພື່ອໃຫ້ເຫັນຂໍ້ບົກຜ່ອງຂອງຕົນເອງ. ຂໍ້ສາມ ຄືເຮົາບໍ່ຕ້ອງໂອ້ອວດ ແລະກະບໍ່ຕ້ອງຖ່ອມໂຕຈົນເກີນໄປ. ຕ້ອງໂອ້ອວດຜົນງານຂອງຕົວເອງເນາະ ແຕ່ເຮົາກະຕ້ອງບອກວ່າເຮົາເຮັດຫຍັງເປັນເລື່ອງລາວ ບໍ່ໃຫ້ເວົ້າຈົນຮູ້ສຶກວ່າເປັນການອວດເນາະ. ຂໍ້ສີ່ແມ່ນການບອກຂໍ້ດີຂອງຕົນເອງ ເນື່ອງຈາກວ່າເຮົາທຸກຄົນເນາະ ບໍ່ໄດ້ມີພຽງແຕ່ຂໍ້ເສຍ ເຮົາຈະມີຂໍ້ດີເທັກນິກໃຊ້ສະເພາະໂຕ. ຫວັງວ່າສີ່ຂໍ້ທີ່ເວົ້າມາຂ້າງເທິງນັ້ນຫັ້ນ ຈະຊ່ອຍໃຫ້ຜູ້ທີ່ເວົ້າບໍ່ເກັ່ງ ແລະກະຂີ້ອາຍ ສາມາດໄປປັບໃຊ້ເວລາທີ່ໄປສຳພາດວຽກເດີ້. ສຳລັບມື້ນີ້ເນາະ ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບ. ສາມາດຕິດຕາມຟັງລາຍການ Newbie ໄດ້ທຸກໆວັນອັງຄານທີ່ 108mh.com 108.job ຫຼືວ່າ Facebook 108job ຫຼືວ່າໃຜທີ່ສົນໃຈຢາກຝາກປະຫວັດ ຢາກຝາກ CV ຫຼືວ່າສົນໃຈວຽກເສີມ ວຽກພາດທາມ ເຮົາຍັງມີແອັບ Job ຈິບໆ ແລະກະແອັບ 108 ເນາະ ສາມາດໂຫຼດໄດ້ທັງ Android ແລະກະ iOS ເດີ້. ແລະເຮົາຍັງມີພວກງານອີເວັນ ງານສຳພາດວຽກເນາະ ຢູ່ທີ່ 108 ສາມາດເຂົ້າໄປຕິດຕາມເບິ່ງເພຈເຮົາໄດ້ເດີ້. ສຳລັບມື້ນີ້ ຈີນາຂໍກ່າວຄຳວ່າສະບາຍດີ.